ປະເທດເຢຍລະມັນປະກາດຈະປິດໂຮງງານໄຟຟ້າຖ່ານຫີນຈຳນວນ 84 ໂຮງງານ ເພື່ອຫຼຸດຜ່ອນການປ່ອຍອາຍພິດເຮືອນແກ້ວ ແລະ ປະກອບສ່ວນຮັກສາສິ່ງແວດລ້ອມໂລກ. ໜັງສືພິມລາທາມສ໌ລາຍງານວ່າ ປະເທດເຢຍລະມັນ ຊຶ່ງເປັນປະເທດທີ່ນຳໃຊ້ຖ່ານຫີນເຂົ້າໃນການຜະລິດກະແສໄຟຟ້າລາຍໃຫຍ່ທີ່ສຸດຂອງຢູໂຣບ ໄດ້ຕັດສິນໃຈສັ່ງປິດໂຮງງານຜະລິດກະແສໄຟຟ້າຈາກຖ່ານຫີນທັງໝົດ 84 ແຫ່ງທົ່ວປະເທດ. ປັດຈຸບັນ ປະເທດເຢຍລະມັນມີພະລັງງານໄຟຟ້າຈາກຖ່ານຫີນກວມເອົາສັດສ່ວນ 40 ສ່ວນຮ້ອຍຂອງພະລັງງານໄຟຟ້າທັງໝົດ ແລະ ໃນອະນາຄົດ ປະເທດເຢຍລະມັນຈະສຸມໃສ່ການພັດທະນາພະລັງງານທົດແທນຈາກລົມ ແລະ ແສງແດດເປັນຫຼັກ ເພາະເປັນພະລັງງານທີ່ສະອາດກວ່າ. ຂໍຂອບໃຈຂໍ້ມູນຈາກ Lao Youth Radio FM 90.0 ເມກາເຮີດ.